ມື້ນີ້ຊິພາມາເບິ່ງສະຖານະການທາງພູເຮົາມານະທຸກຄົນເດີ ອັບເດດເດີທຸກຄົນເດີ ວັນທີ 21 ເດືອນ 8 2026 ທຸກຄົນ ທີ່ພູເຮົາມານເນາະ ຈັກໄປຍາກໄປງ່າຍ ເບິ່ງເອົາຕາມສະພາບນີ້ແຫຼະ. ຜູ້ໃດທີ່ວ່າຊິຢາກມາທາງນີ້ເນາະ ແລ່ນທຸລະກິດຫຍັງກໍຕາມຊ່ວງນີ້ນະ ເຈົ້າຟ້າວມາເດີທຸກຄົນນະ. ໂອ້ ຫົນທາງນີ້ໜັກໜ່ວງ ເປ່ເພເສຍຫາຍຫຼາຍ ດິນເຈື່ອນ ດິນຫຍັງ ໂອ້ ສາລະພັດຢ່າງເລີຍເນາະ ທາງຂາດ ທາງງ່າຍເບິດແລ້ວ ຍັງແຕ່ທາງຍາກດຽວນີ້ນະ. ສຳລັບຜູ້ໃດຊິໄປຊິມານະ ລະມັດລະວັງແດ່ເດີ ດິນເຈື່ອນ ຝົນຕົກກໍຢ່າໄປເນາະ. ຖືວ່ານ້ຳນີ້ ປໍ ເຊາະແຮງຂະໜາດໃດທາງນີ້ເດ້ ເຊາະແຮງໜັກອີ່ຫຼີນີ້ ຈະເບິ່ງນີ້ ສະພາບລົດໄດ້ຄ່ອຍໄປ ຊົ່ວຊີວິດພູເຮົາມານນີ້ ເປັນມື້ໜຶ່ງຄືນໜຶ່ງເນາະ ລວມກັນເປັນມື້ໜຶ່ງກັບຄືນໜຶ່ງເນາະ ແປວ່າໄລ່ເຕັມໆມື້ເລີຍນະ ແຕ່ເຊົ້າເບິດຄ່ຳ ແລ້ວມາເບິດອີກຄືນໜຶ່ງເນາະ ຄວາມວິດພູເຮົາມານ ຂ້ອຍມາຕິດຢູ່ນີ້ ໜັກສາຫັດຫຼາຍເດ້. ເປັນຫຍັງວ່າສາຫັດ? ເຂົ້າກໍບໍ່ມີກິນເນາະ ເພາະບໍ່ໄດ້ຊື້ເຂົ້າມາ ມ່ວນວ່າບໍ່ມີກິນເດ້ ເຮົາບໍ່ໄດ້ຊື້ເຂົ້າມາຕ່າງຫາກ. ມາກາງຄ່ຳກາງຄືນມາ ໂອ້ ເນາະ ເຂົ້າເຮົາບໍ່ຮູ້ເດ້ ພູຕິດເນາະ ຖ້າຮູ້ພູຕິດນີ້ໃຜຊິມາ ເຮົາໄປທາງບໍ່ຕິດພຸ້ນແຫຼະເນາະ. ເອົາ ສຳລັບລົດເກັງບໍ່ ລົດຫຍັງນີ້ ຢ່າມາກໍເປັນເດີ ພູເຮົາມານເດີ. ລົດກະບອກກະບະນີ້ ແນະນຳມາໄດ້ ລົດກະບະ ລົດເນາະ ລົດນ້ອຍຕິດ ແຕ່ວ່າຈະບໍ່ຕິດດົນເນາະ. ເອົາແມ່ນລົດບັນທຸກ ລົດເພາະ ລົດພ່ວງ 10 ດອກ 10 ລໍ້ຂຶ້ນໄປນີ້ ໂອ້ ອັນຕະລາຍ ທາງນີ້ ເວົ້າແທ້ ຈະພາມາກໍໄດ້ເດີ ຊ່ວງນີ້ນະ ລະດູຝົນນີ້ ຍາກ ໜັກໜາສາຫັດເລີຍ. ໂຕນີ້ເມືອງຄຳເກີດ ແຂວງຄຳມ່ວນ ໂຕນີ້ເນາະ. ເອົາ ເບິ່ງຄັກນະ ພຸ້ນນະ ແຖວນີ້